ສະບາຍດີ ຂ້າພະເຈົ້າມີຊື່ວ່າ ທ້າວ ສຸກວິໄຊ ພູລົມ ແລະ ຂ້າພະເຈົ້າເອງມີຊື່ວ່າ ນາງ ສຸດສະດາ ແກ່ນຈັນດີ. ພວກເຮົາສອງຄົນເປັນນັກສຶກສາປີ 2 ຂອງສະຖາບັນການທະນາຄານ ສາຍການເງິນການບັນຊີ. ມື້ນີ້ພວກເຮົາສອງຄົນຈະພາທຸກໆທ່ານມາຮູ້ຈັກ ແລະ ເຂົ້າໃຈກ່ຽວກັບເງິນໃຫ້ຫຼາຍຂຶ້ນ ແລະ ຈະພາໄປສຳພາດນ້ອງປີ 1 ວ່າເຂົາເຈົ້າມີຄວາມຄິດແນວໃດກ່ຽວກັບເງິນ. ເຊິ່ງຈະເປັນແນວໃດນັ້ນ ຂໍເຊີນຕິດຕາມຮັບຊົມ ແລະ ຮັບຟັງໄປພ້ອມໆກັນເລີຍ. ໃນຄວາມຄິດຂອງນ້ອງ, ນ້ອງຄິດວ່າເງິນແມ່ນຫຍັງ? ເງິນກໍເປັນຫົວໜ່ວຍອັດຕາແລກປ່ຽນ ຫຼືວ່າຊື້ຂາຍແບບປະເພດໜຶ່ງທີ່ເຮົາແບບຂາດບໍ່ໄດ້ ເພາະວ່າຕ້ອງໄດ້ໃຊ້ໃນຊີວິດປະຈຳວັນທຸກໆມື້. ເງິນສິ່ງທີ່ເຮົາໃຊ້ຊື້ໃນຊີວິດປະຈຳວັນ ຢ່າງເຊັ່ນ ເຮົາຂີ່ລົດແມ່ນບໍ່ ເຮົາກໍຕ້ອງໃຊ້ນ້ຳມັນລົດ ກໍຕ້ອງໃຊ້ເງິນໃນການຊື້ນ້ຳມັນລົດ ແລ້ວກໍການດຳລົງຊີວິດ ກິນເຂົ້າ ກິນຫຍັງແຕ່ລະມື້ແຕ່ລະເວັນ ຄືເງິນກໍຄືສ່ວນໜຶ່ງຂອງເຮົາໄປແລ້ວ. ເງິນເປັນສິ່ງທີ່ສຳຄັນສຳລັບທຸກຄົນ ເພາະວ່າໃຜກໍຕ້ອງການເນາະ ເງິນອັນສາມາດໃຊ້ເຂົ້າໃນຊີວິດປະຈຳວັນ. ຖ້າວ່າບໍ່ມີເງິນ ເຮົາກະຊິຢູ່ໃນສັງຄົມນີ້ກະບໍ່ຄ່ອຍຈະໄດ້ຫັ້ນນະ ເພາະວ່າເຮົາກະຕ້ອງການ. ນ້ອງຄິດວ່າເງິນແມ່ນສິ່ງໜຶ່ງທີ່ມີຄ່າແກ່ຄົນເຮົາໃນປັດຈຸບັນ ເພາະວ່າປັດຈຸບັນນີ້ບໍ່ວ່າຈະໃຜກໍຕ້ອງການເງິນ ເພາະວ່າທຸກຢ່າງໃນປັດຈຸບັນນີ້ແມ່ນລ້ວນແຕ່ຕ້ອງໃຊ້ເງິນເປັນປັດໄຈຫຼັກ. ນ້ອງກໍຄິດວ່າຈ່າຍເງິນສົດ ເພາະວ່າມັນບໍ່ເສຍເວລາ ຖ້າເຮົາກໍຖືເງິນມາແລ້ວເດ້ ຖ້າກໍຕ້ອງຈ່າຍເງິນສົດໄປເລີຍ ຖ້າເຮົາເສຍເວລາໄປຮູດບັດ ເພື່ອເອົາເງິນມາຈ່າຍ ມັນກໍເສຍເວລາຕື່ມເດ້ ເຮົາກໍຕ້ອງຖືເງິນມາ ມັນສະດວກກວ່າ. ເຈົ້າ ຂອບໃຈ. ເງິນກໍໜ້າຈະເປັນສິ່ງໜຶ່ງທີ່ແບບວ່າຂາດບໍ່ໄດ້ຫັ້ນນະ ແຕ່ກໍຕ້ອງໄດ້ໃຊ້ ເພາະວ່າເປັນອີ່ຫຍັງທີ່ວ່າແບບວ່າ ອີ່ຫຍັງ ເຮົາກໍໃນຊີວິດປະຈຳວັນເຮົາກໍຕ້ອງແບບວ່າມີການຊື້ຂາຍນຳນີ້ເນາະ ກໍຕ້ອງໄດ້ໃຊ້ເງິນຫັ້ນນະ. ແມ່ນ ກໍຕ້ອງຂາດບໍ່ໄດ້ ກໍຖືວ່າເປັນສິ່ງໜຶ່ງທີ່ກໍຂາດບໍ່ໄດ້ຄືກັນ ເປັນປັດໄຈໜຶ່ງ. ແມ່ນປັດໄຈຫຼັກທີ່ເຮົາຕ້ອງໄດ້ໃຊ້ໃນຊີວິດປະຈຳວັນເນາະ ບໍ່ວ່າຈະເປັນໄປໃຊ້ຈ່າຍຊື້ກິນ ໄປຈ່າຍເສຍຄ່າຫຍັງຕ່າງໆຫັ້ນແຫຼະ ກະເປັນປັດໄຈຫຼັກ ເນາະ. ໃນຄວາມຄິດຂອງນ້ອງແມ່ນ ເງິນແມ່ນວັດຖຸສິ່ງຂອງທີ່ມີຄ່າເນາະ ທີ່ຕ້ອງໃຊ້ຈ່າຍໃນຊີວິດປະຈຳວັນ ແລະກະສະດວກໃນການໃຊ້ຈ່າຍ ແມ່ນທຸລະກິດອີ່ຫຍັງຕ່າງໆ ກໍຕ້ອງໄດ້ໃຊ້ເງິນໄປໝູນຊ່ວຍຢູ່ແລ້ວ. ແມ່ນ ເປັນສິ່ງສຳຄັນ ເພາະເຮົາຕ້ອງໄດ້ໃຊ້ຈ່າຍໃນຊີວິດປະຈຳວັນ. ເງິນແມ່ນຊັບສິນ ໄດ້ໄວ້ໃຊ້ຈ່າຍ ຫຼືວ່າຊື້ສິນຄ້າຫຍັງຕ່າງໆ ໄວ້ໃຊ້ຊີວິດປະຈຳວັນ ໄວ້ຊື້ ຫຼືວ່າແລກປ່ຽນສິນຄ້າທີ່ທຸກຄົນຕ້ອງມີ. ເງິນແມ່ນການຊື້ຂາຍແລກປ່ຽນສິນຄ້າ ເຊິ່ງມັນສຳຄັນຫຼາຍໃນຊີວິດປະຈຳວັນ. ໂອ້ ຂອບໃຈ. ຢາກຖາມນ້ອງວ່າ ໃນຄວາມຄິດຂອງນ້ອງ ເງິນແມ່ນຫຍັງ? ຕາມຄວາມຄິດຂອງນ້ອງເອງແລ້ວ ແມ່ນເງິນແມ່ນວັດຖຸສິ່ງຂອງທີ່ມີຄ່າ ທີ່ມີລັກສະນະເປັນເຈ້ຍ ເປັນ ຫຼືວ່າເວລາທີ່ເຮົາຈະແລກສິ່ງຂອງຫຍັງ ເຮົາຕ້ອງໃຊ້ເງິນ. ແຕ່ຖ້າຄົນເຮົາຂາດເງິນນີ້ໄດ້ບໍ່? ສຳລັບນ້ອງເອງຄິດວ່າຂາດບໍ່ໄດ້ ເພາະວ່າເງິນມັນຈຳເປັນຫຼາຍ ເພາະວ່າຄັນເຮົາຢາກຕ້ອງການນັ້ນຕ້ອງການນີ້ ກໍຕ້ອງໄດ້ໃຊ້ເງິນຊື້. ໂດຍ ຂອບໃຈ. ມູນຄ່າໃຊ້ຈ່າຍຂອງປະເທດເຮົາ ຫຼາຍປະເທດກໍຕ້ອງໃຊ້ເງິນຄືກັນ. ໂດຍ. ເງິນແມ່ນສື່ກາງໃນການແລກປ່ຽນສິນຄ້າເຊິ່ງກັນແລະກັນ. ສຳລັບບັດ ATM ເນາະ ກໍຈະມີຄວາມສະດວກທີ່ວ່າເຮົາສາມາດພົກພາໄປໃນຫຼາຍໆບ່ອນໄດ້ງ່າຍ ແລ້ວກໍບັດ ATM ມັນກໍມີຄວາມປອດໄພ ເຊັ່ນ ເຮົາສາມາດຖືເງິນຫຼາຍໆໃນບັດໄດ້ ແລ້ວກໍບໍ່ມີຄວາມສ່ຽງຕໍ່ການຖືກປຸ້ນຈີ້. ຂອງນ້ອງຄືບັດເງິນແມ່ນທະນະບັດປະເພດໜຶ່ງທີ່ວ່າເຮົາເປັນຊັບສິນທີ່ມີຄ່າ ສາມາດນຳໃຊ້ແລກປ່ຽນກັບສິນຄ້າອື່ນໆໄດ້ທີ່ເຮົາຕ້ອງການ ເປັນຕົ້ນແມ່ນເຮົາໃຊ້ເງິນເພື່ອແລກປ່ຽນສິນຄ້າປະເພດອາຫານ ເຄື່ອງນຸ່ງຫົ່ມ ອີ່ຫຍັງຕ່າງໆ ວັດຖຸທີ່ນຳໃຊ້ທຸກຢ່າງໃນຊີວິດປະຈຳວັນ ເຮົາກໍໃຊ້ເງິນເປັນເຄື່ອງມືແລກປ່ຽນ. ເປັນແນວໃດທຸກໆທ່ານ ຜ່ານການຮັບຊົມການສຳພາດນ້ອງນັກສຶກສາປີ 1 ຂອງສະຖາບັນທະນາຄານ ຫວັງວ່າຄົງຈະເຮັດໃຫ້ທຸກໆທ່ານເຂົ້າໃຈ ແລະ ຮູ້ຈັກກ່ຽວກັບເງິນບໍ່ຫຼາຍກໍໜ້ອຍເນາະ. ແຕ່ສຳລັບໂຕຂ້າພະເຈົ້າເອງນີ້ ຂ້າພະເຈົ້າຄິດວ່າເງິນແມ່ນທຸກສິ່ງທຸກຢ່າງທີ່ສັງຄົມຍອມຮັບ ເປັນສື່ກາງໃນການແລກປ່ຽນສິນຄ້າ ແລະ ບໍລິການ. ແລະ ເຈົ້າເດ ສຸກວິໄຊ ເຈົ້າມີຄວາມຄິດແນວໃດກ່ຽວກັບເງິນ? ສຳລັບຄວາມຄິດຂອງຂ້າພະເຈົ້າ ຄິດວ່າເງິນນັ້ນມີຄວາມສຳຄັນໃນການໃຊ້ຈ່າຍແລກປ່ຽນຊື້ຂາຍສິນຄ້າ ແລະ ຈັບຈ່າຍໃຊ້ສອຍໃນຊີວິດປະຈຳວັນ. ມາຮອດນີ້ ຂ້າພະເຈົ້າທັງສອງຕ້ອງຂໍລາໄປກ່ອນ. ຂໍຂອບໃຈສຳລັບການຕິດຕາມແຕ່ຕົ້ນຈົນຈົບ ແລະ ຂໍຝາກຄຳຂວັນຂອງເງິນກີບທີ່ວ່າ ຢູ່ເມືອງລາວໃຊ້ແຕ່ເງິນກີບ. ຂໍຂອບໃຈ.